ສຳບາຍດີລຸງ. ເອົາ ສຳບາຍດີຕື້. ວ່າແຕ່ເຈົ້າມາແຕ່ໃສລຸງ? ຄືເຮັດລັບໆລໍໆ ທ່າທາງມີພິລຸດໄດ໋ນີ້. ແນ່ ມາແຕ່ລັກກິນໄກ່ນ້ອຍຂ້ອຍແມ່ນບໍ່ລຸງ? ວ້າຍ ຄົນເດີຕື້ ຄົນ ບໍ່ແມ່ນກາຊິໄປລັກກິນໄກ່ນ້ອຍ. ເອົ້າ ກະໃຜຊິຮູ້ເນາະ ເຂົາແນວເຮັດລັບໆລໍໆ ປານຄົນມີຄວາມຜິດມານີ້. ຫຼືວ່າເຈົ້າໄປລັກຫຼິ້ນຜູ້ສາວບ້ານໃຕ້ ນອກໃຈແມ່ປ້າແມ່ນບໍ່ລຸງ? ວ້າຍ ຫາເວົ້າໂລໂລເລເລ ແນວມັນບໍ່ມີຈັກໜ້ອຍ ບາບຊິກິນຫົວເສຍລ້າໆ. ເອົາແລ້ວ ຕົກລົງວ່າເຈົ້າມາແຕ່ໃສຊະລຸງ? ມາແຕ່ຕະຫຼາດ. ແນ່ໆໆໆ ໄປຈີບສາວແມ່ຄ້າມາແມ່ນບໍ່? ເອີ ໂຕເປັນຫຍັງຕື້ ຄືມາຈັບຜິດແຕ່ລຸງແທ້ມື້ນີ້? ລຸງໄປຊື້ສະໝຸນໄພ. ນີ້ ໄປຊື້ສະໝຸນໄພບຳລຸງຮ່າງກາຍ ຊິໄປອາຈຶກອາຈຶກມື້ແລງແມ່ນບໍ່ລຸງ? ຮ້າຍໆໆ ສູຮ້າຍແຫຼະຕື້ ຫາເວົ້າ. ເອົາໆໆໆ ຕົກລົງມັນແມ່ນຫຍັງລະຢູ່ມືນະລຸງ? ອັນນີ້ບໍ? ແມ່ນ. ນີ້ຄືສຸດຍອດສະໝຸນໄພ ເຈເຮີບ. ຫຶ ເອົາໄປເຮັດຫຍັງລະລຸງ ເຈເຮີບ? ເອົາເມືອເກືອໄກ່ຕິລະ. ໂອ້ຍ ເອົາສະໝຸນໄພຕິເມືອເກືອໄກ່? ເອີຍ ກະເອົາເມືອກິນນີ້ລະ. ເຮີ້ຍ ເຈົ້າເປັນຫຍັງລະລຸງ ຈັ່ງກິນເຈເຮີບ? ເຮີ້ຍ ບໍ່ຢາກເວົ້າເລີຍຕື້ ຕາກະມົວ ຕາຟ້າຟາງ ຍ່າງກະຫຼົງໜ້າຫຼົງຫຼັງຢູ່ນີ້ ເບົາຫວານກະຂຶ້ນ ກະເພາະກະເຈັບ ປວດເມື່ອຍຕາມຕົນຕາມໂຕ ກິນເຂົ້າກະບໍ່ແຊບ ນອນກະບໍ່ຫຼັບ ຫົວໃຈກະເຕັ້ນຜິດປົກກະຕິ ເປັນຕຸບໆຕັບໆ. ໂອ້ຍໆໆໆ ລຸງ ສຽງໝາກຫົວໃຈເຈົ້າເຕັ້ນເປັນຕາມ່ວນເນາະລຸງ ຕຸບໆຕັບໆ. ເອີ ນັ້ນລະ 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 ແລະກະຍັງເປັນມຶນໆຊາໆຕາມຕີນຕາມມືອີກຕື້ເອີຍ. ເອົ້າ ແລ້ວກິນເຈເຮີບແລ້ວລະເຊົາບໍ່ລຸງ? ກະໄຄແນ່ໄດ໋ຕື້. ຫຶ ແລ້ວຕົກລົງໄປຊື້ຢູ່ໃສລະເຈເຮີບ? ນີ້ໆ ໄປຊື້ນຳສາວຕ້ອຍ ລູກປ້າອ້ອຍ ລູກລຸງຈ່ອຍ ຫຼານລຸງພອຍແມ່ນບໍ່? ໂອ້ຍ ຄືມີແຕ່ສະຫຼະອອຍບາດນີ້. ນີ້ ກັບຜູ້ສາວເຈົ້ານັ້ນເດລຸງ. ໄອ້ ສູປາກດັງ ສູປາກດັງ ມັນບໍ່ແມ່ນ ລຸງໄປຊື້ຢູ່ສູນຈຳໜ່າຍສະບາຍດີຊັອບນີ້ ເບີໂທເພິ່ນກະມີ 02096279944 ບາດເທື່ອໜ້າຈັ່ງຊິບໍ່ໄດ້ໄປຊື້ ໂທເອົາ. ໂອ້ ຄັກໆໆ ລຸງ ຄັກໆ. ເອົ້າ ກະຄັກຕົວະເນາະ. ນີ້ລຸງ. ແມ່ນຫຍັງ? ຄັນເຈົ້າກິນເຈເຮີບແລ້ວຍັງບໍ່ເຊົານະ ໂທຫາເບີນີ້ໄດ້ເດີລຸງ. ຫຶ ເບີຜູ້ໃດລະຕື້? ເບີສາວຕ້ອຍແມ່ນບໍ່ຕື້? ເອີ ບໍ່ແມ່ນເບີສາວຕ້ອຍ ເປັນເບີນ້ອງຊັນນີ ບໍລິການຮີບສົບຄົບວົງຈອນເດ້ລຸງ. ວ້າຍ ແລ້ວຊິໂທໄປເຮັດຫຍັງຮ້ານຂາຍຮີບສົບລະຕື້? ເອົ້າ ກະໂທໄປຈອງໂລງສົບໄວ້ລ່ວງໜ້າຕົວະລຸງ ພະຍາດເຈົ້າຫຼາຍປານນັ້ນ. ວ້າຍ ປາກເສຍ ປາກເສຍ ກັບມາ ກັບມາ ມາເຄຍກັນ.